ທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍຄະນະ ເຄື່ອນໄຫວຢ້ຽມຢາມເຮັດວຽກຢູ່ທີ່ບໍລິສັດລ້ານຊ້າງມິເນໂຣນ ຈຳກັດ. ວັນທີ 13 ທັນວາ 2025 ທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມເຮັດວຽກຢູ່ບໍລິສັດລ້ານຊ້າງມິເນໂຣນ ຈຳກັດ ເມືອງວິລະບູລີ ແຂວງສະຫວັນນະເຂດ, ເຊິ່ງໃຫ້ກຽດຕ້ອນຮັບຢ່າງອົບອຸ່ນໂດຍທ່ານ ຄາວລິກ ຜູ້ຈັດການພະແນກສິ່ງແວດລ້ອມ ແລະ ຄວາມປອດໄພ ບໍລິສັດລ້ານຊ້າງມິເນໂຣນ ຈຳກັດ, ມີບັນດາທ່ານການນຳຂອງເມືອງ ພ້ອມດ້ວຍພະນັກງານບໍລິສັດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດທີ່ທ່ານ ວັນສີ ກົວມົວ ພ້ອມຄະນະ ໄດ້ມາເຄື່ອນໄຫວເຮັດວຽກຄັ້ງນີ້ ເພື່ອຊຸກຍູ້ວຽກງານຂະແໜງວັດທະນະທຳ ແລະ ການທ່ອງທ່ຽວ ທີ່ຕິດພັນກັບການພັດທະນາເສດຖະກິດສັງຄົມ. ພ້ອມດຽວກັນນີ້, ທ່ານຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍຄະນະ ກໍຢ້ຽມຢາມທີມງານກົມມໍລະດົກ ທີ່ມາປະຈຳຢູ່ຫ້ອງການວັດຖຸບູຮານ ເຂດຂຸດຄົ້ນຂອງບໍລິສັດລ້ານຊ້າງມິເນໂຣນ ຈຳກັດ. ຈາກນັ້ນກໍສືບຕໍ່ຢ້ຽມຊົມໂຮງງານຜະລິດທອງແດງຂອງບໍລິສັດ, ບໍ່ໃຕ້ດິນຂອງບໍລິສັດ ແລະ ຢ້ຽມຢາມການປະຕິບັດວຽກພາກສະໜາມຂອງກົມມໍລະດົກຢູ່ບໍ່ຄຳທອງເຊໂປນ ເມືອງວິລະບູລີ.